ລັກຂອງການເດີນທາງ ອອກຈາກເມືອງສະຕັອກໂຮມ ປະເທດນໍເວ. ຮັລໂຫຼ ກຳລັງຈະເດີນທາງໄປນໍເວ ໄປຢ້ຽມຢາມຄົນລາວໜ້ອຍໜຶ່ງ ໄປນຳກັນເດີ. ເຊເຮໂລແລ້ວແມ່. ເຊເຮໂລ ກຳລັງຈະໄປນໍເວຄືກັນນີ້ກະ ຄັນໄປຮອດພຸ້ນ. ວັນນີ້ສະມາຊິກເດີນທາງໄປນຳກັນເນາະ ມີໄດ້ຕົວໃດດີໆງາມກໍຊິຖ່າຍມາໃຫ້ໝູ່ຄູ່ໄດ້ເບິ່ງຕື່ມ. ອັນນີ້ແມ່ນອັນນາຫົວໜ້ານຳທີມ ເດີ. ຝາກກົດໄລກົດແຊເດີ ຜູ້ໃດເບິ່ງເດີ ແຊເດີ ຄລິບໄທ. ການເດີນທາງຄັ້ງນີ້ຈະໃຊ້ເວລາດົນສົມຄວນເນາະ ເພາະວ່າເຮົາຈະໃຊ້ເວລາປະມານ 5 ຊົ່ວໂມງເນາະ. ດຽວນີ້ກໍຫາກໍ 9 ໂມງ 45 ກຳລັງອອກເດີນທາງອອກຈາກສະຕັອກໂຮມ. ຖ້າມີຕົວໃດດີໆງາມໆກໍຊິຖ່າຍລົງມາໃຫ້ໝູ່ຄູ່ໄດ້ເບິ່ງເນາະ. ຢ່າຟ້າວເບື່ອກັນເດີ ຊ່ອງນ້ອງໃໝ່. ອາກາດດີ ອາກາດບໍ່ຢາກປານໃດມື້ນີ້ ອາກາດຄຶ້ມໆ ແຕ່ວ່າຄົນກໍອອກທ່ຽວ ອອກໄປຕ່າງແຂວງຫຼາຍ ເພາະວ່າຕົວນີ້ເປັນຖະໜົນສາຍຫຼັກ. ດຽວນີ້ເຮົາກຳລັງເດີນທາງເຂົ້າມາຊາຍແດນຂອງອົດສະຕຣາລີ ແຕ່ວ່າກໍມີຄວາມຫຍຸ້ງຍາກໜ້ອຍໜຶ່ງ ເນື່ອງຈາກວ່າມັນສະພາບອາກາດບໍ່ດີເນາະ ຈະມີຝົນເປັນໄລຍະໆ ເຊິ່ງເຮັດໃຫ້ເຮົາບໍ່ສາມາດຂັບລົດໄປໄດ້ໃນໄລຍະການເດີນທາງເຂົ້າສູ່ນໍເວ. ຖ່າຍພາບເອົາບັນຍາກາດໃຫ້ທຸກຄົນໄດ້ເບິ່ງພາຍໃນຊົນນະບົດຂອງປະເທດນໍເວ. ວ່າແລ້ວບໍ່ໄດ້ຂີ່ມ້ານີ້ໂດນ. ສະບາຍດີ ນີ້ມາຮອດ ມາຮອດທີ່ພັກແລ້ວເນາະ. ດຽວນີ້ພວກເຮົາເດີນທາງມາຮອດ ມາຮອດກໍຊິຈາກ ນໍເວແລ້ວ. ຮອດນໍເວ ດຽວນີ້ກຳລັງຊິໄປບ້ານຫ້ອງພັກ. ດຽວກ່ອນ ໄປຣີເຊັບຊັນກ່ອນເດີ ແບກກະແຈ. ນີ້ມັນເຈົ້າຂອງບ້ານເພິ່ນ ເພິ່ນໃຫ້ພັກຢູ່ເກສເຮົາ ສະໜາມຫຍ້າ. ຮອດບ່ອນພັກ ແຕ່ວ່າມື້ແລງຊິມີງານປາຕີ້ໜ້ອຍໜຶ່ງ. ໂອ້ ຄັກໆ. ໂອ້ ເອື້ອຍ ເອົາອັນເຮັດວຽກຢູ່ບ້ານ. ໂອ້ຍ ໂຕນີ້ ເຮັດແຕ່ວຽກຕົວເອງ ເປັນໂຮມສະເຕກໍໄດ້ໂຕນີ້. ບາງເທື່ອມີແຂກມາ ພາມາພັກກໍໄດ້ຕົວະ. ມີແຕ່ລາວມາພັກ. ກໍເຮືອນຢູ່ຫັ້ນລະ. ເຂົ້າ ໂອ້ຍ ໂອ້ຍ ເຫັນບໍ່ ອາແລັກແລ້ວ ອາແລັກແລ້ວ. ຕອນນີ້ໂລຕຸສ ຕີ 4 4 ແຫຼະ ສຸດ ກຳລັງເຂົ້າກວດເບິ່ງ ຫ້ອງນອນ ເຂົ້າກັນ ເຂົ້າກັນເຮັດບໍ່ໄດ້ ໂຮມສະເຕ. ໂອ້ຍ ຂອງແທ້ປານນີ້ເອີຍ. ເຂົ້າໄດ້ລະ. ເຂົ້າໃສ່ຕົວໃດ? ອັນນ່າ ເບຍສ່ວນໜຶ່ງຫັ້ນນະ ເອົາມາເຂົ້າໄວ້ຕູ້ເຢັນນີ້ໃຫ້ແດ່. ໂອເຄ ຮຽບຮ້ອຍ ເຂົ້າແລ້ວ. ທີ່ໃດ? ເຂົ້າຢູ່ນີ້. ໄປ ໄປເອົາເບຍ ໄປ ເອົາເບຍ ເອົາເບຍມາພີ້ເບິດ ມາແຊ່ພີ້ເບິດບໍ່? ອັນນ່າ ແຊ່ລະ ອັນເອື້ອຍມີອັນນ່າ ນ້ຳກ້ອນ ເອົາໃສ່ຕຸກນ້ຳກ້ອນ. ໂອເຄ ໂອເຄ. ເອົາແຫຼະເນາະ ມັນ ເຂົ້າມາຢາມມາກົວເພິ່ນ ມີອາຫານການກິນກຽມຫຼາຍເຕັມສະປີດຢູ່. ເຈົ້າ ແມ່ນໆ ນັ້ນແຫຼະ. ເຮົາໄດ້ມາແລ້ວກໍຊິໄດ້ມາເລື້ອຍໆແລ້ວບັດນີ້ນະ ເນາະ. ຍັງຂີ້ລ້າຍປີໜຶ່ງຈັກສອງເທື່ອບໍ່ ກ່ອນເຂົ້າອັນລະດູໜາວນີ້ເນາະ. ຍັງວ່າມື້ອື່ນນີ້ໄດ້ເມືອແລ້ວເດ້. ເພາະວ່າບາງເທື່ອ ເມືອຢູ່ພຸ້ນຈັກນັ້ນຈັກເດືອນ ເຄີຍຢູ່ນີ້ ອັນ ຢູ່ພຸ້ນ ຄວາມໝາຍວ່າ ບັດນີ້ຖ້າຍ້າຍໄປຢູ່ພຸ້ນລະໃດ. ຂາຍ ມາຂາຍບ້ານຂາຍຫຍັງໄປເລີຍ. ບ້ານເນາະ. ລອງຈັບຕົວນີ້ວ່າເບຍ. ຕົວນີ້ແຫຼະ. ອັນນັ້ນສັ່ງສົ່ງມາຈາກສະວີເດັນເລີຍ ຄອບຄົວເນາະ. ໄດ້ພົບປະສັງສັນກັນຕາມຮີດຄອງປະເພນີເນາະ ພີ່ນ້ອງຄົນລາວມາພົບກັນກໍໄດ້ປຶກສາໄດ້ລົມກັນແດ່ໜຶ່ງ ທັກທາຍຕາມສະບາຍດີຕາມ ເຮັດເປັນຫຍັງເນາະ ອັນນີ້ກໍຄືໃສ່ຄົວ ຫຼືໃສ່ຄົວໝາເນາະ. ສະບາຍດີ ຂອບໃຈ. ໂຊກດີ ໂຊກດີ ໂຊກດີ. ກະກຽມອາຫານ ເອົາຕົວນີ້ກໍໄດ້ ສະມອນ ກະກຽມໂຕະ. ມີຫຍັງລູກ ເຈົ້າຫຍັງ? ອໍ ເຈົ້າໃສ່ໂຕະບໍ່? ເຈົ້າຊິໃສ່ໂຕະຫວາ? ອັນນັ້ນບໍ່ໃສ່ກໍໄດ້ລູກ ເລື່ອງເຄັ່ງອີກ ແມ່ນ ເພາະວ່າເບິ່ງມັນມີຈອກໃສ່ຈອກ ມັນມີນັ້ນລະ. ກະກຽມອາຫານເນາະ ເພິ່ນກຳລັງກະກຽມອາຫານຮຽບຮ້ອຍເບິດ. ຊ່ອຍແມ່ເພິ່ນແດ່ ວ່າຊິໃສ່ເທົ່າໃດ. Good boy. Oh, good boy. Oh. ຮັບກັນ ຄຳຖາມ ຄຳພູດດີ. You are like a Lao people. Yeah. It's ມີແຕ່ລາວຂີ້ອາຍ. Actually, the Lao ມາກໍຍັງໄດ້ເຮັດວຽກເນາະ. ເອື້ອຍລະວ່າຊິເຮັດກຽມໄວ້ໝົດ ວ່າແຕ່ຍັງບໍ່ທັນ. ນີ້ມັນເຊຟກຽມ Of course, ອາຫານມີແຕ່ແນວແຊບໆ. ຍັງບໍ່ໄດ້ກິນເລີຍ ຈັ່ງໄດ້ຮູ້ວ່າແຊບ. ເອີຍ ດົມກິນມັນກໍຮູ້ລະນີ້. ນີ້ມັນມີໝູປິ່ນອີກແລ້ວ ຢູ່ນໍເວ. ມີໝູປິ່ນ ມີແໜມ ສ່ຳຢູ່ຄຽງຂອງເລີຍພຸ້ນ. ຜູ້ໃດມານໍເວກໍມາຖາມຫາເພິ່ນໄດ້ ຮ້ານອາຫານຢູ່ໃນໆໜ້ອຍໜຶ່ງ. ຄົນນີ້ຄົນດີເຮັດຫຼາຍມັນເສຍນະ. ອັນນີ້ເຈົ້າຂອງບ້ານ ດອກນ້ຳເນາະ ແຖວນ້ຳບໍ່? ບໍ່ ບໍ່ແມ່ນ ບໍ່ມີເລີຍ. ບໍ່ ເອົາແຊະ ກຽມອາຫານ ເຈົ້າຂອງບ້ານເພິ່ນໃຈດີ ຜູ້ໃດກາຍໄປກາຍມາກໍເອົາເບີໂທ ໂທຫາເພິ່ນກໍໄດ້. ບ້ານລະເພິ່ນລືມ ບໍ່ໄດ້ເປີດຮອດນ້ຳກ້ອນ ໄປເອົານ້ຳກ້ອນ ມັນກິນຫຍັງບໍ່ ເພິ່ນຫັ້ນນະ ເພິ່ນໄປເອົານ້ຳກ້ອນ ແລ້ວເພິ່ນລະລືມເລີຍ. ໂອ້ ວ່າ ຂ້າງຫຼັງເຮົານີ້ ເຫັນໄໝ? ໃຜມາກິນມັນຝຣັ່ງ ປີນີ້ ໄປຢາມລາວເດ້. ອັນນີ້ເຮົາກຳລັງກຽມອາຫານເນາະ ກຳລັງພາເຂົ້າມາ. ເຈົ້າສະບາຍດີ ຂ້າພະເຈົ້າເອງຊື່ບຸນເກີດ. ເອົາ ແນະນຳຕົວເອງ ແນະນຳຕົວເອງ ແນະນຳຕົວເອງ. ອ້າວ ມຶງຄືດຽວວ່າອານົນ ອັນມາຈາກອອສໂລເດີ ຍິນດີທີ່ໄດ້ຮູ້ຈັກເນາະ. ອັນນີ້ ມື້ນີ້ກໍມາສັງສັນກັບໃຜ ເຮົາຊິວ່າຈັ່ງໃດດີ ກັບ ເປີດອັນນັ້ນແມ່ ເປີດຊ່ອງຢູທູບຂອງຕົວເອງເລີຍ. ນັ້ນຫວາ ເອີ ເອື້ອຍວິນລະບອກຢູ່ ອັນນ່າ ໄດ້ເງິນເດ້ ໄດ້ເງິນເດ້ ໄດ້ເງິນໄດ້ກັບໃຜລະບັດນີ້. ຕອນນີ້ກຳລັງພາກັນຕຳຫຸ່ງ ເຊື່ອໃຈໂລດນະ ລອງຊີມເບິ່ງ. ເຈົ້າສະບາຍດີ ເມື່ອກີ້ນີ້ເຮົາຍ່າມັນເຄັມ ມັນຈະວ່າຕຳ ຊີມມັນຫວານ ຕຳບັກຫຸ່ງ ຫຼືວ່າສົ້ມຕຳບາຍອານົນເດີ ອອສໂລ. ຕຳມົ້ວນີ້ນະ ເຂົາເອີ້ນຕຳມົ້ວ ອັນນີ້ບອກເຂົາເອີ້ນຕຳມົ້ວນີ້ນະ. ໃສ່ປາແດກ ອັນນີ້ຄືປາແດກ ໃສ່ໄປໃສ່ມາ ໃສ່ແບບເຄັມ ເຄັມ ບໍ່ແຕ່ຊີມມັນ ສົ້ມຫວານທີ່ແຫຼະ ສົ້ມຫວານເຜັດ. ໂອ້ຍ ເຜັດສົ້ມຫວານ. ຫຼືວ່າຜູ້ໃດສົນໃຈຢາກກິນຕຳ ເຜັດສົ້ມຫວານ 3000 ຫຍິບ ແມ່ນເພິ່ນວ່າ. ຊີມກໍໄດ້ ຫວານເຄັມໆ ຈາງໆ. ເອີ ມາເຊບເບິ່ງ. ສະບາຍດີ. ອ້າວ ລອງຊີມເບິ່ງ ມັນເປັນຈັ່ງໃດ? ຍົກບໍ່ແຖມກ້ອຍນີ້ແມ່ ແຖມກ້ອຍ. ຢ່າຮາກເດີ. ໃສ່ເບິ່ງໜ້າຕາເປັນຈັ່ງໃດ? ໃສ່ນ້ຳປາໜ້ອຍໜຶ່ງ ນ້ຳປາໜ້ອຍໜຶ່ງກ່ອນ ເນາະ. ນ້ຳຕານນີ້ຫວາ? ນ້ຳປາ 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 ນ້ຳປາ. ໂອ້ຍ ມັນດັບລະ. ບໍ່ເປັນຫຍັງ. ອອກຊ່ອງໃດນີ້? ລາຍການໃດນີ້? ລາຍການໃດ? ກະກະ ອາລິດກະກະ Channel. ຄົວລາວໃນນໍເວຫວາ? ເຂົາຮຽກ ກະກະ Channel. ກະກະ ອຸ້ຍ my god ກະເທີຍ ຊ່ອງກະເທີຍຕຳໝາກຫຸ່ງ ຊ່ອງກະເທີຍຕຳໝາກຫຸ່ງ. ເກີດແກ້ວມະນີວົງ. ມາແຕ່ບ້ານໃດ? ບ້ານຫອມລິມເພຍເດີ. ທາງດີລະຫວາ? ດີແລ້ວ. ດີໝົດ ດີໝົດ. ທາງບໍ່ດີ ດີໝົດ ດີໝົດ. ດີແລ້ວ. ອັນນັ້ນ ໄດ້ຂ່າວມາວ່າຮອດໜ້າບ້ານພໍດີ. ຫຼັງຈາກນີ້ງຽບກິບ. ໄປຮອດໃສ ໄປທາງໃດໄດ້ ລັດທາງທົ່ງໃດເດ້? ທາງດຽວ ບ້ານລາວມີທາງດຽວ ໄປຮອດອັນນັ້ນ ໜ້າວັດນັ້ນເລີຍ. ທ່າເດື່ອກໍໄດ້ເດີ. ຂ້ອຍໄປຫາລາວກ່ອນນະເດ້. ໄປທາງສີຖານກໍໄດ້ເດີ. ອັນນີ້ເປັນເຊຟປະຈຳຢູ່ເມືອງນໍເວ. ໂຄ້ງໂພດໄປທາງ ຢ່າມາທາງນີ້ໄວ້ ເພາະວ່າຕອນກຳລັງຕັກຢູ່ນະ. ເອີ ມີແຈ່ວເພ້ຍ. ເອົາ ຄື ຕຳບັກຫຸ່ງປາແດກຍົວໆ ຈ້າ. ຍົວໆ ຈ້າ. ເຜັດໆ ຍົວໆ ຈ້າ. ອຸ້ຍ ອຸ້ຍ ຢ່າສູ້ອັນນັ້ນຫຼາຍ ດັງກຳລັງປຶງ. ຄືວ່າໃກ້ລະດັງຈະປຶງ. ອັນນີ້ແມ່ນນາງເອກປະຈຳນັ້ນແຫຼະ ສຳລັບຊ່ອງທຣິບນໍເວຂອງເຮົາເນາະ. ມີເມນູແນະນຳເດີ ອອກໄກໆ ກ່ອນ ມີເມນູແນະນຳເດີ ຕຳບັກຫຸ່ງ ບ້ານຫອມເທັມເທຍ. ໂອ້ ໜ້າກິນ. ລ້າງ ລ້າງ ລ້າງ. ເຮັດໃຫ້ເອື້ອຍພິມແດ່ ເດີ ລະວັງ ລະວັງເດີ ອາຫານໄທ ຕຽມເນາະ ອາຫານ ແມ່ນໃສ່ນ້ຳຕານ ປະຈຳ ນ້ຳຕານ ປະຈຳບ້ານຂອງເອື້ອຍມອນເນາະ ເພິ່ນໄດ້ຕ້ອນຮັບເຮົາ ມີແໜມ ມີແໜມ ມີຍໍຈືນ ມີອັນນ່າ ໄສ້ອົ່ວລາວ ອັນນີ້ໃສ່ ມີຕຳບັກຫຸ່ງ ເຮັດຄືຍຳ ຍຳບັກຫຸ່ງ ມີອາຫານອັນນ່າ ຍຳ ຂາວ ພີ່ຍຳໃຫ້ ຍຳບັກຫຸ່ງໃຫ້. ໂອ້ ມີແຕ່ແນວແຊບໆ ເລີຍພີ່ນ້ອງເອີຍ. ຍຳເອົາ ຍຳເອົາ. ໂອ້ ຈັ່ງໃດກໍຢ່າເນາະ ແຕ່ວ່າມາ ການມາຢ້ຽມຢາມພີ່ນ້ອງລາວເຮົານີ້ ໂອ້ ຄືມ່ວນຫຼາຍ ມ່ວນຫຼາຍ. ເອົາ. ເປັນຈັ່ງໃດກໍຢ່າເນາະ ຖ້າຕິດຕາມຊົມຊ່ອງເຮົາເດີພີ່ນ້ອງເດີ. ເອົາມາລະລາຍ ຖ້າບໍ່ເອົາກໍໄດ້ ບໍ່ໃສ່ກໍໄດ້. ຕອນນີ້ກຳລັງໂຊ ເປັນຫຍັງບໍ່ມັກນ້ຳມັນບໍ່? ສີມືອາຫານລາວເນາະ ເສັ້ນເຂົ້າປຸ້ນ ການຕຳ ແຈ່ວເພ້ຍ ແຈ່ວເພ້ຍ ແປງວ່າໄມ່ກິນເລີຍ. ທ່ານສົມບົດ ພຸ້ມດີມ່ວງ ພຣີເຊັນເຕີປະຈຳຊ່ອງຂ້ອຍ. ເປັດໂຕເປັນໆ ກັນ ເລື່ອງຊິດເບັດ ເລື່ອງຕຳແຈ່ວ ເລື່ອງເຮັດລາບ ເພິ່ນ ເຈົ້າໄປນ້ຳໜອງ ເຈົ້າໄປເຫັນ. ມັນບໍ່ເປັນ ມັນບໍ່ເປັນຕາຫຼືບໍ່ເອື້ອຍ? ມັນບໍ່ເປັນຕາ. ດຽວຊິພາໄປເບິ່ງມື້ອື່ນ. ໂອ້ຍ ເຫັນຢູ່ແລ້ວ ບໍ່ກ້າກິນ ບໍ່ກ້າກິນ. ເວົ້າຫຍອກ ເວົ້າຫຍອກ ບໍ່ກ້າ. ມີຫຍັງ ມີຫຍັງ ເປັນຫຍັງຊິເປື້ອນ? ມີຫຍັງ ບ້ານຂອງເຮົາອັນນີ້ ມີຫຍັງ ມີຫຍັງ? ເລືອດແປງ ເລືອດແປງເປັດ ຢູ່ໃສ ມີບໍ່? ບໍ່ມີ ເພິ່ນເວົ້າຫຍອກວ່າບໍ່ຄ່ອຍເຫັນ ອັນສົດ ຂ້ອຍລະວ່າເຫັນຢູ່ຕິ ຢູ່ໜອງ. ໂອ້ ຄັກເດ້ ອັນນັ້ນເຮົາບໍ່ກ້ານັ້ນນະ. ເອົາຖົງໄປໃສ່ບໍ່? ແຕ່ວ່າເລື່ອງເຄີຍ ເລື່ອງເຄີຍເຫັນແລ້ວ. ກຳລັງປຶກສາກັນເວົ້າ ປຶກສາກັນເລື່ອງຊິກິນເລືອດແປງເປັດມື້ອື່ນ ແຕ່ວ່າຍັງບໍ່ຮູ້ວ່າຊິໄດ້ໄປກິນຫຼືບໍ່ເນາະ. ເປັດທີ່ເຮົາລ້ຽງຢູ່ບົກ ເປັດຈິງນະ. ເປັນນະ ມີແຕ່ແນວຄັກໆ ນະ. ຕ້ອງດົມກ່ອນ. ອາຫານລາວແທ້ໆ. ຄັນຢູ່ບ້ານເຮົາ ຕ້ອງລວກຜັກໃສ່ນີ້ນະ. ຮະ? ຕ້ອງລວກຜັກໃສ່. ບໍ່ມີ ເອົາບໍ່ ລວກບໍ່? ບໍ່ ຜັກສະຫຼັດກໍໄດ້ ສະຫຼັດ ບໍ່ ສະຫຼັດດິບມັນຫຍັງກໍໄດ້ນະ. ໄປກິນເລືອດແປງໄດ້ ໄປກິນຢູ່ບຸກແຊນວ່າຊັ້ນ. ແຊນອັນນີ້ນະ ບຸກແຊນ ແບນຊິກນະ. ມີ ແບນຢ້ຽມ ແບນຢ້ຽມ ແບນຢ້ຽມ. ນັ້ນແຫຼະ ເຂົາເຈົ້າມີແຫຼະ ຟາມລ້ຽງເປັດເດ້. ຟາມລ້ຽງເປັດ. ແລ້ວຄົນລາວເອົາມາໃຫ້ ບໍ່ໄດ້ເອົາຈັກເທື່ອມາໃຫ້ກິນ. ເນັ້ນເຄື່ອງປຸງລ້ວນໆ. ເອີ ໂຕແຂງ ຄັກເຊຟເຮົາ. ເດັກນ້ອຍມີຫຍັງກິນລະນີ້?